ວັນທີ 29 ຕຸລານີ້, ກອງພັນໃຫຍ່ 703 ໄດ້ຈັດກອງປະຊຸມເຜີຍແຜ່ແຜນການ ແລະ ຜ່ານຂໍ້ຕົກລົງເຂົ້າຮ່ວມບິນຝຶກແອບສະແດງແກ່ທຸງ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ໂດຍການເປັນປະທານຂອງສະຫາຍພັນເອກ ເພັງຄຳສຸກ ຄຸນສັກດາ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 703, ມີຄະນະພັກຄະນະບັນຊາພະແນກການກອງພັນ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ສະຫາຍພັນໂທ ພູທອນ ພັນທະວິໄລ ຄະນະພັກ, ຫົວໜ້າພະແນກເສນາທິການກອງພັນໃຫຍ່ 703 ໄດ້ຜ່ານແຜນການ ແລະ ຂໍ້ຕົກລົງເຂົ້າຮ່ວມບິນຝຶກແອບສະແດງແກ່ທຸງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອີງຕາມທິດຊີ້ນຳຂອງລັດຖະມົນຕີກະຊວງປ້ອງກັນປະເທດ, ອີງຕາມແຜນການຈັດຕັ້ງຫັດແອບກຳລັງເຂົ້າຮ່ວມເດີນສວນສະໜາມຂອງກຳລັງປ້ອງກັນຊາດ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ຂອງກົມອົບຮົມ ກົມໃຫຍ່ເສນາທິການກອງທັບ, ອີງຕາມທິດຊີ້ນຳຂອງຫົວໜ້າເສນາທິການກອງບັນຊາການທະຫານອາກາດ, ເພື່ອຮັບປະກັນເຮັດໃຫ້ການເຂົ້າຮ່ວມສະແດງດັ່ງກ່າວ ໄດ້ຈັດຕັ້ງດຳເນີນຕາມແຜນການຂອງຂັ້ນເທິງ, ຮັບປະກັນຄຸນນະພາບວິຊາສະເພາະສູງສຸດ ແລະ ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ກອງພັນໃຫຍ່ 703 ຈຶ່ງໄດ້ສ້າງແຜນການເຂົ້າຮ່ວມຝຶກແອບສະແດງແກ່ທຸງສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ເຊິ່ງໄດ້ນຳໃຊ້ກຳລັງທະຫານອາກາດ, ເຮືອບິນ ມີ-17 ຈຳນວນຫົກລຳ ຄື ມີ-17 ລຳທີ 1 ແກ່ທຸງຊາດ, ມີ-17 ລຳທີ 2 ແກ່ທຸງພັກ, ມີ-17 ລຳທີ 3 ແກ່ທຸງ 50 ປີ, ມີ-17 ລຳທີ 4, ລຳທີ 5 ແລະ ລຳທີ 6 ແກ່ຄຳຂວັນ. ການຝຶກແອບສະແດງແກ່ທຸງໃນຄັ້ງນີ້ແມ່ນກຳນົດເວລາຫັດແອບ 39 ວັນ, ແຕ່ວັນທີ 15 ຕຸລາ ຫາວັນທີ 31 ພະຈິກ 2025 ຈຶ່ງຈະສຳເລັດ. ຕອນທ້າຍ, ສະຫາຍປະທານໄດ້ກ່າວຄຳຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້, ພ້ອມທັງໄດ້ແນະນຳບາງບັນຫາທີ່ຍັງຄົງຄ້າງ ເພື່ອພ້ອມກັນນຳໄປແກ້ໄຂໃນຕໍ່ໜ້າໃຫ້ໄດ້ຮັບຜົນດີຍິ່ງໆຂຶ້ນ.